ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດຢ້ຽມຢາມຕຳໜັກຜ້າໄໝລາວບູຮານ. ໃນໂອກາດພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 16 ຫາ 18 ມີນາ 2026 ຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງປະຊາຊົນລາວ ແລະ ໄທ. ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມພັນລະຍາ ໄດ້ນຳພາພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄປຢ້ຽມຊົມຕຳໜັກຜ້າໄໝລາວບູຮານ. ໂອກາດນີ້ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ຢ້ຽມຊົມສີໄມ້ລາຍມື ຫົວຂີດປະດິດສ້າງຂອງບັນພະບຸລຸດທີ່ໄດ້ອະນຸລັກສືບທອດ ແລະ ສົ່ງເສີມການຕ່ຳຜ້າແພແບບພື້ນເມືອງ, ຜ້າແພລາວປະຍຸກສະໄໝໃໝ່, ເຊິ່ງມີການຈັດວາງດວງດອກລວດລາຍຂອງຜ້າ ສະແດງອອກໃຫ້ເຫັນວັດທະນະທຳທີ່ເປັນເອກະລັກຂອງລາວ. ປັດຈຸບັນການນຸ່ງຖືດ້ວຍຜ້າຕ່ຳພື້ນເມືອງ ໄດ້ກາຍເປັນອົງປະກອບໜຶ່ງທີ່ເປັນເອກະລັກຂອງວັດທະນະທຳລາວ. ແມ່ຍິງລາວນັ່ງກີ່ຕ່ຳຫູກ, ຕ່ຳຄວາມຝັນ, ຕ່ຳຄວາມຫວັງ, ຕ່ຳຊີວິດ ແລະ ແຮງບັນດານໃຈ ລົງໃນຜືນຜ້າ, ສະທ້ອນຜ່ານດວງດອກລວດລາຍທີ່ລວມກັນຢູ່ໃນຜືນຜ້າ.